ໂຕ ເສົາງາມແທ້ອັນນີ້ເນາະ ພີ່ນ້ອງເອີຍ ເບິ່ງແດ່ ຄັກແນ່ອີ່ຫຼີອັນນີ້. ປໍ ຄັກໆໆ ໆ ນີ້ໄດ້ເສົາໄມ້ແດງໝົດແລ້ວບ່າວເອີຍ. ປໍ ຮ້ອຍອີ່ຫຼີອັນນີ້ ເສົາຮ້ອຍ ເສົາໄມ້ລ້ອນຊ້ຳອັນນີ້. ແມ່ນ ເສົາໄມ້ມັນຫ້າວເດ້ເນາະ. ແມ່ນ ອີ່ຫຼີອັນນີ້ ຮ້ອຍເລີຍ ແບບຮ້ອຍອີ່ຫຼີອັນນີ້ ລ້ວນເລີຍແຫຼະ. ພີ່ນ້ອງເບິ່ງແດ່ ໂຕນີ້ກະມີແຕ່ໄມ້ແດງລ້ວນໆເລີຍ. ຊື້ເສົາ ເສົາເທົ່າໃດນີ້? ຕົ້ນໜຶ່ງ 350,000 ຕົ້ນໜຶ່ງ 350,000. ໂດຍ ໄມ້ງາມຄັກອີ່ຫຼີອັນນີ້ ພີ່ນ້ອງເອີຍເນາະ. ຜູ້ ເພິ່ນເພິ່ນຕາກໄວ້ອັນນີ້. ພີ່ນ້ອງເອີຍເນາະ ເພິ່ນຄ້າງໝໍ້ຫຍັງເດ້ອັນນີ້ເນາະ. ເອົາ ຕົ້ມນ້ຳກິນບໍ່? ນຶກວ່າຕົ້ມອັນ ຄັນຊິວ່າຕົ້ມໜໍ່ໄມ້ກໍຍາມນີ້ຄືຊິຕົ້ມບໍ່ໄດ້ເນາະ ບໍ່ມີໃຫ້ຕົ້ມເນາະ ບໍ່ມີໃຫ້ຕົ້ມ. ເອີຍ ພີ່ນ້ອງເອີຍ ຄັນຊິວ່າຕົ້ມໜໍ່ໄມ້ກໍບໍ່ແມ່ນແລ້ວບາດນີ້ ຍາມນີ້ເນາະ. ເອີຍ ສະບາຍດີເດີແມ່ເດີ. ໂດຍ ຕົ້ມນ້ຳກິນເນາະ. ໂດຍ ໂດຍ ໂທ້ ພີ່ນ້ອງເອີຍ ເອົາ ສະບາຍດີເດີ. ໂດຍ ໂດຍ ເອົາ ນັ່ງນີ້ກໍໄດ້ ເອີຍເນາະ. ພີ່ນ້ອງເອີຍ ມາມື້ນີ້ຄົບໜ້າຄົບຕາມື້ນີ້ເນາະ. ໂດຍ ມາແຕ່ເກົ່າກໍບໍ່ເຫັນໄດ໋ ພີ່ນ້ອງເອີຍເນາະ. ທາງພໍ່ນ້ອງຫຍັງເກາະ ເອີງນ້ອງຕັນ ນ້ອງເອີງນ້ອງຕັນ ພີ່ນ້ອງເອີຍ. ໃຫ້ອີ່ລະ ໃສ່ໄມ້ເຈົ້າ ຈັກໜ້ອຍຊິໃຫ້ພາໄປເລາະເບິ່ງໄມ້ເບິ່ງຕອກ ພີ່ນ້ອງເອີຍເນາະ. ປ້າ ຢູ່ກັນຄົບໜ້າຄົບຕາເລີຍມື້ນີ້ເນາະ. ໂດຍ ມື້ນີ້ມີໃຜເຂົ້າມາບໍ່? ຍັງບໍ່ທັນມີໃຜເຂົ້າ ບໍ່ມີເນາະ. ໂດຍ ຈັກມື້ແລ້ວ? ຫາກມື້ນີ້ແຫຼະ ບໍ່ໄດ້ເຂົ້າ. ອໍ ຫາກມື້ນີ້. ໂດຍ ແລ້ວກໍມີຢູ່ເນາະ. ໂດຍ ໂດຍ ເປັນຈັ່ງໃດເສົາ ຫາຄົບເບິດແລ້ວບໍ່? ຄົບແລ້ວ ຄົບເບິດແລ້ວເນາະ. ໂດຍ ຊິຍົກຂຶ້ນມື້ໃດບາດນີ້? ຍັງວ່າ ຍັງບໍ່ທັນຮູ້ວ່າເປັນມື້ໃດ. ພີ່ນ້ອງເອີຍເນາະ ອັນທາງບ່າວແສງກໍຖາມທາງບ່າວໄລເພິ່ນແລ້ວ ພີ່ນ້ອງເອີຍເນາະ ວ່າງົບເຮັດເຮືອນຂອງທາງນ້ອງເອີງນ້ອງຕັນຊີ້ນະ ມີຮອດສ່ຳໃດຊີ້ນະ ພີ່ນ້ອງເອີຍ. ເພິ່ນກໍມີເປັນບາງສ່ວນຄືກັນເນາະ ມີເປັນບາງສ່ວນ ມີເປັນບາງແນວ ກໍຍັງບໍ່ທັນໄດ້ພໍ ເພິ່ນວ່າ ເພິ່ນວ່າຖ້າວ່າມີຜູ້ໃຫຍ່ທາງເຈົ້າກະແມ່ນເຈົ້າຮັບໂລດເດີບ່າວແສນ ວ່າຊັ້ນເນາະ. ເພິ່ນກະມີຕາມ ມີເປັນບາງສ່ວນວ່າຊັ້ນຊະເນາະ. ຄືທາງບ່າວແສນນະເຄີຍວ່າຊິມາແຈ້ງແຫຼະຕອນນັ້ນເນາະ ວ່າເລື່ອງມາຖາມເບິ່ງເລື່ອງອັນຜ້າກະຈາດກັບສັງກະສີຫັ້ນເນາະ. ໂຕນັ້ນນະ ພີ່ນ້ອງເອີຍ ຄັນວ່າຍັງບໍ່ທັນໄດ້ມີງົບ ກະແມ່ນກະຊິມີທາງຜູ້ໃຫຍ່ເພິ່ນຊື້ໃຫ້ຢູ່ໂຕນີ້ເນາະ. ໃນສ່ວນຜ້າກະຈາດກັບສັງກະສີ ພຸ້ນແຫຼະ ຖ້າຮອດຂັ້ນນັ້ນພຸ້ນແຫຼະເນາະ. ຕອນນີ້ໄດ້ຫຍັງແດ່ແລ້ວຕອນນີ້? ຕອນນີ້ກະມີແຕ່ໄມ້ເສົາກັບໄມ້ເສັ້ນແຫຼະ. ໄດ້ສອງຢ່າງເນາະ. ໂດຍ ມີເສົາແລ້ວກະໄມ້ເສັ້ນ. ໂດຍ ໄມ້ແປ້ນ ໄມ້ແປ້ນແດ່ ແຕ່ວ່າພໍຫຼືບໍ່ພໍກໍຍັງບໍ່ທັນວ່າ. ຄັນບໍ່ພໍກໍຊິຍັງໜ້ອຍຄືວ່າ. ປະເພດໄມ້ແປ້ນ ເພິ່ນ ທາງບ່າວໄລກັບບ່າວແກ້ວ ເພິ່ນຍັງບໍ່ໄດ້ມາແຈ້ງຫຍັງເພີ່ມເຕີມອີກບໍ່? ບໍ່. ຍັງບໍ່ທັນໄດ້ມີເນາະ. ໂດຍ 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 ບັດງົບ ບັດຍໍນີ້ເຮົາເຮັດເອງບໍ່ ຫຼືວ່າແນວໃດນີ້ນະ? ມີຊ່າງບໍ່? ຍັງບໍ່ທັນຮູ້ວ່າຖືກມີຊ່າງບໍ່ ຫຼືວ່າເຮັດເອງກໍຍັງບໍ່ ຍັງບໍ່ທັນຮູ້ເນາະ. ໂດຍ ຫາກທີ່ເພິ່ນບອກໃຫ້ໄປຫານີ້ ຄືມີສອງຢ່າງແມ່ນບໍ່? ເສົາກັບໄມ້ເສັ້ນນີ້ແມ່ນບໍ່? ໂດຍ ໃນສ່ວນອື່ນນະຍັງ ເພິ່ນຍັງບໍ່ທັນໄດ້ວ່າເນາະ. ໂດຍ ໂອ້ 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 ພີ່ນ້ອງເອີຍ ເພິ່ນກະບອກແລ້ວເນາະວ່າມີສອງຢ່າງເນາະ ວ່າແລ້ວກະ ໂດຍ ໄປ ພາບ່າວໄປເບິ່ງເສົາໄປ. ໂດຍ ໄປ ໄປນຳກັນນີ້ແຫຼະ ໄປ ໄປເບິ່ງເສົາກ່ອນພີ່ນ້ອງເອີຍ ຄືວ່າໄປຫາຊຸມຫາເສົາມາ. ພາໂດເນາະ ລູກສອງຄົນບໍ່ນອນຢູ່ນີ້? ແມ່ນ ແມ່ນອນຢູ່ນີ້. ເອົ້າ ໃຜຊະນະ? ຫຼານ ຫຼານມາ. ເບິ່ງໃຫ້ພີ່ນ້ອງເອີຍ ໃຫ້ທາງ ອັນເຈົ້າຊື່ວ່າຈັ່ງໃດເກາະ? ທອງແຫວນ. ຈັກປີລະ ອາຍຸຈັກປີລະເຈົ້າ? 38. 38 ໂອ້ 38 ແລ້ວເນາະ ໃຫ້ຮອດ 40 ແຫຼະພີ່ນ້ອງເອີຍ. ປາໂຕ ເສົາງາມແທ້ອັນນີ້ເນາະ ພີ່ນ້ອງເອີຍ ເບິ່ງແດ່ ຄັກແນ່ອີ່ຫຼີອັນນີ້. ປາ ຄັກໆໆໆ. ນີ້ໄດ້ເສົາໄມ້ແດງໝົດແລ້ວບ່າວເອີຍ. ປາ ຮ້ອຍອີ່ຫຼີອັນນີ້ ເສົາຮ້ອຍ ເສົາໄມ້ຫຼອນຊ້ຳອັນນີ້. ແມ່ນ ເສົາໄມ້ມັນຫ້າວເດ້ເນາະ. ແມ່ນ. ປາໂຕ ໄປເອົາໃນໃດອັນນີ້ ເອົາຢູ່ໃສອັນນີ້? ຊື້ ຂໍຊື້ນຳເຂົາເຈົ້າ. ທີ່ແຫຼະ ມານັ່ງນຳພໍ່ເຈົ້າພີ້. ພໍເສົາງາມອີ່ຫຼີຫຼໍ່ເນາະ. ຈັກແມັດນີ້ອ້າຍ? 4 ແມັດ 50. 4 ແມັດ 50 ຕົວນັ້ນສ່ຳກັນເນາະ. ສ່ຳກັນເບິດ. ຕົວນັ້ນກໍໄມ້ຫຍັງກໍ ໄມ້ແດງບໍ່ນະ? ໄມ້ແດງເບິດ ເປັນໂຕຍັງບໍ່ໄດ້ຫຼອນຕົວນັ້ນ. ອໍ ແມ່ນເບິດບໍ່? ຕົວນັ້ນກໍແມ່ນບໍ່ນະ? ແມ່ນເບິດແຫຼະ. ອໍ ພີ່ນ້ອງເອີຍ ເບິ່ງກ່ອນ ດຽວເຮົາໄປໃຫ້ເບິ່ງກ່ອນຄາວໜຶ່ງ. ນີ້ພີ່ນ້ອງເອີຍ ເສົານີ້ກໍແມ່ນເນາະ. ແມ່ນ. ຕົວນີ້ກໍແມ່ນພີ່ນ້ອງເອີຍເນາະ. ໂອ້ ເສົາຮ້ອຍອີ່ຫຼີອັນນີ້. ຮ້ອຍເລີຍ ແບບຮ້ອຍອີ່ຫຼີອັນນີ້ ລ້ວນເລີຍແຫຼະ. ພີ່ນ້ອງເອີຍ ເບິ່ງແດ່ ຕົວນີ້ກໍມີແຕ່ໄມ້ແດງລ້ວນໆເລີຍ. ຊື້ເສົາເທົ່າໃດນີ້? ຕົ້ນໜຶ່ງ 350,000. ຕົ້ນໜຶ່ງ 350,000. ໂດຍ. ກໍລາຄາມັນກໍຄືເວົ້າແຫຼະພີ່ນ້ອງເນາະ ຂອງແນວໄມ້ຕົວນີ້ນະ ໄມ້ມັນເປັນໄມ້ແດງເດ້ເນາະ. ແມ່ນ. ຖ້າວ່າເຮົາໄດ້ເອົາມາເຮັດເສົາເຮືອນເສົາຊານນີ້ ກໍຖືວ່າທົນທານວ່າຊັ້ນຊະເນາະ. ແມ່ນ. ເປັນໄມ້ທີ່ຫຼາຍໆຄົນກໍ ຄັນວ່າເວົ້າເລື່ອງສ້າງເຮືອນເນາະ ຫຼືວ່າປຸກຫຍັງເຮັດຫຍັງກໍແລ້ວແຕ່ນະ ທີ່ວ່າເອົາມາເຮັດຫຼັກເຮັດແຄ ຫຼືວ່າອີ່ຫຍັງກໍແລ້ວແຕ່ເນາະ. ແມ່ນ. ຈະມຸ່ງໃສ່ຕົວນີ້ ແຕ່ວ່າມັນຫາຍາກໄມ້ຕົວນີ້ນະ. ແມ່ນ ຫາຍາກກວ່າ. ໂຕ ຖືວ່າໄດ້ ຖືວ່າເສົານີ້ໄດ້ມັກຢູ່ເດ້ນີ້ເນາະ. ໂດຍ. ເສົານີ້ໄດ້ມັກໃຈຢູ່ເດ້ນີ້ພີ່ນ້ອງເອີຍເນາະ ຖືວ່າໄດ້ເສົາງາມອີ່ຫຼີ. ຄັກອີ່ຫຼີຄືວ່າ. ຖືວ່າພໍໃຈນະພີ່ນ້ອງເອີຍເນາະ ໄດ້ເສົາແບບຊີ້. ໂດຍ. ໄປແກ່ເອງເລີຍບໍ່ອ້າຍ? ໂດຍ. ວັນເອື້ອຍນ້ອງມື້ນີ້ແຫຼະຊ່ອຍ. ຊິເຮັດໝ່ອງໃດລະບາດນີ້? ນີ້ແຫຼະ ຄວາມຝັນວ່ານີ້ແຫຼະ. ຊິເຮັດຈຸດພື້ນນີ້ເນາະ. ຈຸດໂນ້ນຕົວນີ້ແຫຼະ. ແຕ່ວ່າເລື່ອງຄ່າຊຸມຄ່າຊ່າງນັ້ນນີ້ກໍຍັງບໍ່ທັນໄດ້ມີເນາະ. ໂດຍ. ຄ່າຊ່າງບໍ່ ຄ່າຍົກຄ່າຕັ້ງຂຶ້ນບໍ່ ພີ່ນ້ອງເນາະ ກໍຍັງບໍ່ມີ. ເຮັດເປັນຢູ່ບໍ່? ເຮັດເອງເປັນຢູ່ບໍ່? ເປັນກໍມັນບໍ່ເປັນປານໃດແຫຼະ ພໍແຕ່ເອົາວ່າບໍ່ຮ້ອຍນະ. ເຮັດເລັກໆນ້ອຍໆໄດ້ຢູ່ເນາະ. ເລັກໆນ້ອຍໆພໍໄດ້ກວ່າແຫຼະ ແບບມັນອັນເລັກອະບໍ່ໄດ້ກວ່າ. ເວົ້າແລ້ວກະ ອັນ ເຮັດຜູ້ດຽວກໍເຮັດບໍ່ເປັນແຫຼະເນາະ. ແມ່ນ. ເຮັດບໍ່ເປັນເລີຍຜູ້ດຽວເນາະ. ຊິເປັນຊ່າງປານໃດກໍເຮັດບໍ່ເປັນເລີຍເປັນຜູ້ດຽວນະ. ແມ່ນຄວາມວ່າ. ເອົາອີ່ຫຼີ ເຮັດຜູ້ດຽວເຮັດບໍ່ເປັນເດ້ພີ່ນ້ອງເອີຍ. ແມ່ນແຫຼະ. ເພາະວ່າມັນຕ້ອງມີຜູ້ມາຊົດຊ່ອຍເດ້ ມັນກໍບໍ່ແມ່ນຊິວ່ານັ້ນ ເກົ້າເສົາບໍ່? ແຕ່ວ່າ ຫົກ ແຕ່ເພິ່ນວ່າອັນນັ້ນຊິວ່າຫົກ ເຈັດ ແປດ ຕົ້ນ ເກົ້າ ແຕ່ບາດນີ້ 10 ລະໄມ້ລະມັນເປັນຕົ້ນຍາວເນາະ ລະຕັດມາເລີຍ. ຖ້າວ່າອັນນັ້ນກໍໂຍໃຈຢາກໄດ້ເກົ້າແລ້ວ. ເບິ່ງຄືວ່າແລ້ວງົບມັນບໍ່ໄດ້ກະ ເອົາ ໄມ້ກໍຄືຍາວຢູ່ ເຮົາກໍເຮັດຊົ່ວແມັດຊົ່ວອັນວ່າໄມ້ແລ້ວໄປຫຍັງ ມັນຊິຫຼາຍໄມ້ຈັ່ງບໍ່ໄດ້ຕັດ. ເພິ່ນປະເມີນມາມີແຕ່ວ່າ ຫົກເສົາ. ຫົກເສົາ ແລ້ວກໍເຮັດກໍມີແຕ່ປະມານ 4 ຄູນ 5 ນີ້ນະ. 4 ຄູນ 5. ໂດຍ. ປະມານນີ້ແຫຼະ ມັນເພາະວ່າເລື່ອງງົບມັນແຫຼະ. ຕາມງົບເນາະ. ໂດຍ. ໂອ້ ຄັນໄດ້ອັນວ່າເບິດນີ້ ຄັນວ່າໄດ້ຍົກເບິດເກົ້າຕົ້ນນີ້ກໍງາມພີ່ນ້ອງ ມັນກໍໄດ້ແບບໄດ້ຊົງມັນ. ເສົາສ່ວນທີ່ເຫຼືອເຮົາກໍ ແມ່ນ ພໍແລ້ວກໍເຮົາເຮັດເປັນໂຕເຮືອນຊະກ່ອນ. ແມ່ນ ກໍປົກກະຕິມັນກໍຄືວ່າວ່າແລ້ວ ຄັນຖ້າໄດ້ຮອດເກົ້າຕົ້ນນີ້ກໍຖືວ່າໄດ້ ສົມບູນແບບມັນເນາະ. ຄືວ່າແຫຼະ ສົມບູນແບບມັນເນາະ. ໂດຍ. ຄືໃນກໍລະນີວ່າຫົກເສົານີ້ກະ ມັນກະຍັງຢາກນ້ອຍຢູ່. ແມ່ນ ກະມັນກະບໍ່ຢາກ ຊົງມັນກະບໍ່ຢາກອັນນັ້ນປານໃດ ຄືວ່າແຫຼະເນາະ. ຫົກເສົານີ້ມັນກະຄືເວົ້າແລ້ວກະເພິ່ນຕາມງົບເພິ່ນເນາະ ເຮົາກະ ໂດຍ ວ່າເພິ່ນເຮັດໃຫ້ສ່ຳໃດເຮົາກໍເອົາເນາະ. ໂດຍ. ເຮົາກໍບໍ່ວ່າ ບໍ່ຕິບໍ່ວ່າເພິ່ນ ພີ່ນ້ອງ. ແມ່ນ. ໃນສ່ວນທີ່ວ່າເຮົາຢາກເພີ່ມເຕີມໄປອີກກະ ໃນສ່ວນນັ້ນອີກ ອີກຂັ້ນຕອນໜຶ່ງເນາະ. ໂດຍ. ເຮົາຫາໄມ້ຫາຫຍັງມາໄດ້ ຫຼືວ່າເຮົາກໍຄ່ອຍເຮັດຕໍ່ເຕີມອອກໄປເນາະ. ໂດຍ. ສົມມຸດວ່າໃນສ່ວນທີ່ວ່າເພິ່ນເຮັດໃຫ້ນີ້ ເຮົາກໍບໍ່ວ່າພີ່ນ້ອງເນາະ ເພິ່ນກໍຕາມກຳລັງເພິ່ນ ເຮົາກໍບໍ່ຕິບໍ່ວ່າເພິ່ນ ໂຕນີ້ນະ ຄື ໂດຍ ຫົກເສົາເນາະ. ໂດຍ. ຫົກເສົານີ້ກະເຮັດຕາມນີ້ ຕາມຈຸດປະສົງເພິ່ນບອກເນາະ. ໂດຍ. ຫົກເສົາ ແຕ່ວ່າໂຕນີ້ກະໂຕເກົ້າເສົາ ໂຕສາມເສົານີ້ກະ ຄັນເຮົານັ້ນກະຈັ່ງຄ່ອຍຕໍ່ເຕີມອອກອີກເນາະ. ໂດຍ. ຄ່ອຍຂະຫຍາຍໂຕອອກອີກ. ໂດຍ ປະມານນັ້ນແຫຼະພີ່ນ້ອງເອີຍ ເນາະ. ໂອ້ ບັນຍາກາດດີຂະໜາດເນາະ ຢູ່ໄຮ່ຢູ່ນາເນາະ. ໂດຍ. ຢູ່ແບບນີ້ຕະຫຼອດເລີຍບໍ່? ບໍ່ໄດ້ເຂົ້າໃນບ້ານໃນເມືອງ? ກະເຂົ້າຄືກັນ ເປັນບາງຊ່ວງ ຄືວ່າບາງເທື່ອກະມີວຽກຢູ່ບ້ານຢູ່ເຮືອນກະໄດ້ເຂົ້າ ຄືວ່າແຫຼະ. ວຽກບ້ານວຽກເມືອງອັນນີ້ກະໄດ້ເມືອ ຍາມມີວຽກມີງານກະໄປເນາະ. ໂດຍ. ພີ່ນ້ອງເນາະ ຂໍອະນຸຍາດທາງບ່າວໄລເດີພີ່ນ້ອງເອີຍເນາະ ງົບເພິ່ນບໍ່ເອົາໃຫ້ຊື່ນີ້ນະ. ໂດຍ. ພີ່ນ້ອງເອີຍ ເພິ່ນຍັງບໍ່ທັນໄດ້ເຂົ້າມາອັບເດດບໍ່? ເພິ່ນຍັງບໍ່ໄດ້ເຂົ້າມາມື້ນີ້ ແຕ່ມື້ວານນີ້ເພິ່ນເຂົ້າມາ. ເພິ່ນອັບເດດແລ້ວບໍ່ເສົາ? ອັນແຫຼະ. ອໍ ເອົາ ເພິ່ນຖ່າຍແລ້ວເນາະ. ໂດຍ. ເຊື່ອເພິ່ນຍັງບໍ່ໄດ້ຖ່າຍດອກພີ່ນ້ອງເນາະ. ພີ່ນ້ອງຈະວ່າ ອ້າວ ວ່າຊັ້ນນະ ພີ່ນ້ອງ ເພິ່ນກໍບໍ່ໄດ້ວ່າຫຍັງພີ່ນ້ອງເນາະ. ທາງອອນລາຍເພິ່ນກໍ ຄັນໃຜມີຫຍັງກໍຍິນດີຊ່ອຍກັນວ່າຊັ້ນຊະເນາະ ຜູ້ເລັກຜູ້ນ້ອຍໄປ. ໄມ້ເສັ້ນກໍພໍແລ້ວບໍ່? ໄມ້ເສັ້ນກໍ ແຕ່ຄັນບໍ່ພໍກໍຊິຍັງບໍ່ຫຼາຍ ກໍມາເງິນເບິ່ງນີ້ແຫຼະ. ເພາະວ່າໄມ້ມັນກໍຍັງໄລ່ຍາກ ຄືວ່າມັນ ໄມ້ຍາວມາຕັດ ຕັດບັດຄັນນັ້ນກໍມີແຕ່ຕຸຕໍ່ກໍຕໍ່ ຄືວ່າແຫຼະ. ໄປເລື່ອຍເອງເລີຍໄມ້ນີ້ເນາະ. ໂດຍ ກໍຈ້າງໝູ່ເພີ່ມນຳ ຄືວ່າແຫຼະ. ງົບເພິ່ນແຫຼະ. ບ່າວໄລ. ແຕ່ວ່າໃຫ້ເພິ່ນມາຊ່ອຍເນາະ. ໂດຍ. ມື້ນີ້ບໍ່ໄດ້ໄປທາງໃດບໍ່? ມື້ນີ້ບໍ່ໄດ້ໄປຫາໄມ້ຫຍັງມາເພີ່ມບໍ່? ບໍ່ ບໍ່ໄດ້ໄປທາງໃດມື້ນີ້. ແຕ່ເກົ່າກໍພາກັນໄປຫາໄມ້ເດ້ ເສົາກໍເອົາມາເບິດເດ້ເນາະ. ໂດຍ ມື້ວານນີ້ກໍໄປແກ່ມາຊ້ຳເສຍ ໄມ້ມັນແກ່ບໍ່ແລ້ວ. ແກ່ແລ້ວມື້ວານນີ້ແຫຼະ. ກຳລັງແກ່ແລ້ວນີ້ໄມ້ນີ້ເນາະ. ໂດຍ. ເທົ່າມື້ນີ້ແຫຼະ ບໍ່ໄດ້ໄປທາງໃດເລີຍ. ມາແລ້ວກໍທີ່ຜ່ານມາກໍເພິ່ນໃຫ້ໄປຫາເສົາ ເຮົາກໍໄປເນາະ. ໂດຍ. ຍັງບໍ່ທັນໄດ້ມີງົບຕັ້ງງົບຫຍັງພີ່ນ້ອງເອີຍເນາະ. ຄ່າຊຸມຄ່າສ້າງກະ ຄ່າຊຸມຄ່າສ້າງນີ້ ຄັນຄືວ່າເຮົາເອົາຊ່າງມາເຮັດນີ້ ເພິ່ນຊິເວົ້າລາຄາເທົ່າໃດເນາະ? ຈັ່ງວ່າເດ້ ນີ້ກໍບໍ່ຮູ້ ຄືວ່າຈັກເພິ່ນຊິເອົາສ່ຳໃດ. ແຕ່ວ່າເປັນຕັດຫຼອກຕັດຫຼັງມັນນີ້ ມຸງຫຼັງຄອກຫຼັງຄານີ້ ຈັກເພິ່ນຊິເອົາສ່ຳໃດສ້າງ. ມັນຕ້ອງເວົ້າລວມເລີຍເນາະ ເວົ້າລວມໃຫ້ມັນແລ້ວເລີຍຊີ້ນະ. ຮັບ ຄືແບບລ້າງຕີນກັນຢູ່ໂລດຊີ້ນະ. ເອົາວ່າເພິ່ນໄວ້ເດ້. ຄັນຄືວ່າເຮັດແລ້ວກະເຮັດ ມັນ ຄັນວ່າເວົ້າຄ່າສ້າງ ມັນກໍຕ້ອງລວມເບິດນັ້ນແຫຼະ. ໃຫ້ເພິ່ນເວົ້າ ເຮົາຮູ້ໄວ້ເດ້ ໃຫ້ເຮົາຮູ້ໄວ້ກ່ອນຊີ້ນະ ວ່າມັນເທົ່ານັ້ນເທົ່ານີ້ຊີ້ນະ. ໂດຍ. ຄ່າສ້າງແລ້ວເບິດນະແມ່ນສ່ຳນີ້ສ່ຳນີ້ຫັ້ນນະ. ໂດຍ. ລວມທັງແບບວ່າຫຍັງແລ້ວເບິດທຸກຢ່າງຫັ້ນແຫຼະເນາະ ທັງຍໍທັງຍົກຂຶ້ນ ແລ້ວກໍໃຫ້ມັນແລ້ວແຫຼະເນາະ. ໂດຍ. ອັນຄືວ່າ ເວົ້າພື້ນວ່າເຮົາກໍຍັງບໍ່ທັນໄດ້ມີງົບ ແຕ່ວ່າຄັນເຮົາຮູ້ລາຄາເທົ່ານັ້ນເທົ່ານີ້ ເຮົາກໍຈະໄດ້ແຈ້ງພໍ່ແມ່ພີ່ນ້ອງເພິ່ນວ່າ ຜູ້ໃດເພິ່ນພໍມີກຳລັງຊ່ອຍກໍຊ່ອຍກັນໄປ ຄຳວ່າຜູ້ໃດ ເຮົາກໍຕ້ອງໃຫ້ຮູ້ກ່ອນວ່າຊັ້ນຊະເນາະ. ໂດຍ. ວ່າຄ່າຊຸມຄ່າສ້າງເທົ່າໃດ ກໍເທົ່ານັ້ນແຫຼະພີ່ນ້ອງເອີຍເນາະ. ສະດວກສະບາຍແລ້ວບັດນີ້ເນາະ ນ້ຳໃນກໍ ປູກຜັກໄດ້ບໍ່ບັດນີ້? ນ້ອງຫຼ້າເພິ່ນບໍ່ປູກ? ໂດຍ. ປູກກັບແມ່ກັບເອື້ອຍ. ປູກຜັກຫຍັງລະ? ຜັກກາດ ຜັກກາດ ແລະ ຜັກຫອມ. ຜັກກາດ ຜັກຫອມເນາະ. ໂດຍ. ປູກພໍໄດ້ກິນເນາະ. ໂດຍ. ປູກພໍໄດ້ກິນນີ້ແຫຼະພີ່ນ້ອງ ເອົາໃສ່ແຈ່ວໃສ່ຈຸໄປ. ບໍ່ໄດ້ໄປຫາຂຸດບໍ່ມື້ນີ້? ຂຸດກະປູກະແປ້ງບໍ່? ບໍ່ ບໍ່ໄດ້ໄປ. ບໍ່ໄດ້ໄປເນາະ. ຢູ່ໄຮ່ຢູ່ນາເພິ່ນກໍໄດ້ ຄືວ່າໄດ້ດິນແຂງຊ້ຳເນາະ ຍາມນີ້ກໍໄດ້. ຄິດເຖິງຢູ່ບໍ່ເນາະ? ຄິດເຖິງຢູ່ບໍ່ເນາະ? ເວົ້າແລ້ວເລີ່ມແຂງ. ຕິ່ງໆ ບໍ່ໄດ້ເນາະ. ເອົາ ຊະ ຈັ່ງຊັ້ນແຫຼະຊະພີ່ນ້ອງເອີຍເນາະ. ງຽບຄັກກະດີມື້ນີ້ເນາະ. ມັນບໍ່ລົມເນາະ. ບໍ່ລົມ. ຄັນອາກາດຊິກະສະຫງັດດີຢູ່ພີ່ນ້ອງເອີຍ. ມັນກະບໍ່ນັ້ນປານໃດ. ອາກາດສະຫງັດຊິກະໄຄກວ່າລົມ ລົມກະຢູ່ຍາກອີກ. ແມ່ນແຫຼະ. ລົມກະຢູ່ຍາກອີກພີ່ນ້ອງເອີຍ. ຄັນວ່າອາກາດສະຫງັດຊິກະໄຄແດ່ ບໍ່ໜາວປານໃດເນາະ. ມີຫຍັງກິນແລງມື້ນີ້ອີ່ລະ? ມີໝົດ. ມີໝົດ. ໂດຍ ຫວາຍ ກິນໝົດພຸ້ນບໍ່? ໄຂ່ມົດແດງບໍ່? ໂດຍ. ໂອ້ຍເນາະ ໃຜໃບຕອຍ? ແມ່. ແມ່ໃບຕອຍບໍ່? ໂດຍ. ໄດ້ຫຼາຍຢູ່ບໍ່? ໄດ້ ພໍກິນຢູ່. ພໍກິນ. ຕຶງແລ້ວບໍ່? ໂດຍ ໄຂ່ມັນຕຶງແລ້ວບໍ່? ຍັງບໍ່ຕຶງ. ຍັງເປັນໄຂ່ຝອຍໆຢູ່ເນາະ. ໂດຍ. ໂດຍ. ຄືວ່າແຫຼະ ໄຂ່ມົດແດງມັນກໍຫາຍາກເນາະ ຍາມນີ້ເນາະ. ຫາຍາກ. ໄຂ່ມົດແດງ ໄຂ່ມົດສົ້ມ ມັນກໍຫາຍາກຢູ່ໄດ໋ພີ່ນ້ອງເນາະ ບໍ່ແມ່ນຊິຫາໄດ້ງ່າຍໆ. ໄຂ່ມົດແດງກໍໄດ້ເນາະ. ເປັນໄຂ່ນ້ອຍ ບາງເທື່ອກໍ ຄັນບໍ່ພໍຮັງໃຫຍ່ດີພຸ້ນເນາະ. ຍາມນີ້ມັນຍັງຢາກໄຂ່ນ້ອຍຢູ່ ຄືວ່າແຫຼະ. ມັນໄຂ່ຍັງບໍ່ຕຶງ ຊ່ວງຈັກໜ່ອຍແລ້ວ ຕຶງແລ້ວ. ຍັງໄຂ່. ໂອ້ ຄັກດີ ສອນແຕ່ເສົາເພິ່ນນີ້ແຫຼະ ພີ່ນ້ອງເອີຍເນາະ. ຄັກໆ ມັນເສົາໄມ້ແດງຊື່ຄັກຊ້ຳເນາະ. ຫາຍາກເດ້ເສົາແບບນີ້ ໂອ້ ຊຸມື້ນີ້. ແມ່ນແຫຼະ. ບໍ່ໄດ້ໄດ້ງ່າຍໆ. ຖ້າວ່າໄດ້ໄປຊີ້ນີ້ແຮງຄັກເລີຍ ມັນຫຼອນແລ້ວເດ້ ມັນແບບບໍ່ມີກາບແລ້ວເນາະ. ແມ່ນແຫຼະ. ມັນເປັນໄມ້ທີ່ແບບວ່າທົນທານເນາະ ກັບປວກກັບມອດນັ້ນແຫຼະພີ່ນ້ອງ ມັນບໍ່ກິນເນາະ. ແມ່ນ. ໄປ ດຽວເຮົາຊິໄປເບິ່ງໄມ້ເສັ້ນເພິ່ນກ່ອນບາດນີ້ພີ່ນ້ອງ. ທາງພຸ້ນບໍ່ ໄມ້ເສັ້ນ ຕາກໄວ້ກ່ອນບໍ່? ຢູ່ພຸ້ນແຫຼະ. ໄປເບິ່ງກັບນ້ອງເພິ່ນກໍໄດ້ພີ່ນ້ອງເອີຍເນາະ. ມື້ນີ້ກໍມາອັບເດດເບິ່ງເນາະ. ໂດຍ ພີ່ນ້ອງເອີຍ ໃຜຈະຖາງອັນນີ້ ນ້ອງ? ພໍ່. ພໍ່ບໍ່? ໂດຍ ແລ້ວກໍນ້ອງນີ້ແຫຼະ. ເກືອແລ້ວບໍ່ເປັດມື້ນີ້? ເກືອແລ້ວ. ເກືອແລ້ວ. ໂດຍ. ເກືອແລ້ວເນາະ. ໂດຍ. ໂດຍ ເປັດຈັກໂຕລະ? ເປັດຫ້າ. ຫ້າໂຕ. ໂດຍ. ເປັດຫ້າໂຕເນາະ. ມາເບິ່ງໄມ້ເພິ່ນກ່ອນພີ່ນ້ອງເອີຍເນາະ ເພິ່ນໄລ່ຫຍັງນຳແດ່ແລ້ວ ເປັນແປ້ນເປັນຫຍັງກໍໄລ່ແລ້ວບໍ່? ໂດຍ ມີແລ້ວບໍ່? ມີແລ້ວບໍ່ ໄມ້ແປ້ນເພິ່ນນີ້ເນາະ? ປາໂຕ ນີ້ພີ່ນ້ອງເອີຍ ໄມ້ເພິ່ນກໍມາແລ້ວເນາະ ໄມ້ເສັ້ນໄມ້ຫຍັງກໍພາກັນຕາກໄວ້ສັບລາບຢູ່ອັນນີ້ເນາະ. ໂອ້ ມີແຕ່ວ່າງາມໆອັນນີ້. ໂຕນີ້ຈັກແມັດນີ້? 5 ເດ້ເນາະ. ໂຕໃດ? ໂຕໃຫຍ່. ໂດຍ. ເອີຍ ໄມ້ງາມຄັກອີ່ຫຼີອັນນີ້ພີ່ນ້ອງເອີຍເນາະ. ຜູ້ ເພິ່ນເພິ່ງເພິ່ນຕາກໄວ້ອັນນີ້ ຮູ້ຢູ່ບໍ່ວ່າໄມ້ຫຍັງນີ້? ຮະ ໄມ້ຫຍັງເດ້ບາດນີ້? ໄມ້ຍາງບໍ່? ໄມ້ຍາງບໍ່? ໂດຍ. ໄມ້ຍາງ. ຕາກໄວ້ກ່ອນ ໃຫ້ເພິ່ນເບິດນ້ຳມັນຊະກ່ອນເນາະ. ໂດຍ. ນັ່ງຕອງນີ້ລະ ນັ່ງຕອງນີ້ ຊິໄດ້ໝ່ອງຢູ່ໝ່ອງເຊົາໃໝ່ແລ້ວບາດນີ້ເນາະ. ໂດຍ. ດີໃຈບໍ່? ດີໃຈ. ພີ່ນ້ອງເອີຍ ຢູ່ເພິ່ນວ່າ ອັນຫຍັງ ຊິວ່າຈັ່ງໃດເດ້ ໝ່ອງພັກໝ່ອງເຊົາເພິ່ນຊຸມື້ນີ້ເນາະ ເຊມາຫຼາຍປີແລ້ວບໍ່ຈັກເນາະ. ໂດຍ. ກໍບໍ່ຕິບໍ່ວ່າເພິ່ນແຫຼະພີ່ນ້ອງເອີຍເນາະ ເຮົາກໍບໍ່ມີ ຄືວ່າແຫຼະ ເພື່ອຊິຫາເງິນຫາຄຳມາເຮັດໄດ້ແບບຊີ້ກໍບໍ່ໄດ້ແມ່ນເລື່ອງງ່າຍ ຄືໄມ້ຊີ້ກະເຮົາໄປຊອຍເອງ ແຕ່ວ່າກະຕ້ອງໄດ້ຊື້ໄດ້ຫຍັງຄືເກົ່າຊີ້ນະເນາະ. ກະຍັງດີແຕ່ວ່າເຮົາໄດ້ໄປຊອຍເອງ ແລ້ວກະກັບເຮົາໄປຊື້ໄມ້ເປັນຕົ້ນເປັນຫຍັງ ມັນກະຊິ ລາຄາມັນກະຊິເບົາລົງໜ້ອຍໜຶ່ງຢູ່ເນາະ. ມັນກໍຈະເບົາລົງກວ່າ ໄຄກວ່າເຮົາໄປຊື້ນຳໂຮງເລື່ອຍເນາະ. ໂຮງເລື່ອຍນີ້ ໂອ້ໂຕ ຖືວ່າແພງເນາະ. ໂດຍ. ບໍ່ໄດ້ໄປໃສຕິລະມື້ນີ້ຕິ? ບໍ່. ບໍ່ໄດ້ໄປ. ຢູ່ເຮືອນ ໂດຍ ຢູ່ນາ. ຢູ່ນາ. ເຂົາວ່າຊິໄປທາງອື່ນ ບັດຢ້ານທາງອ້າຍໆເພິ່ນມາ ບັດບໍ່ເຫັນເດ້ເນາະ. ໂດຍ. ຢູ່ນຳໃກ້ໆແຖວນີ້ແຫຼະພີ່ນ້ອງເອີຍ. ຕົວລະຍາມນີ້ກະຈັກຊິໄປໃສເນາະ. ໂດຍ. ລົກກ້າດຳນາເປັນຢູ່ບໍ່ເຈົ້າ? ເປັນ. ໂອ້ ເກັ່ງ. ມັດເຂົ້າກໍເປັນ. ມັດເຂົ້າກໍເປັນອີກ. ໂດຍ. ເກັ່ງແທ້ພີ່ນ້ອງເອີຍເນາະ. ລົກກ້າດຳນາ ອີ່ຫຍັງກໍເປັນເບິດເລີຍ ເພິ່ນກໍໄດ້ເນາະ. ເອົາ ມີແຕ່ແນວນັ້ນແຫຼະເດີ. ມື້ນີ້ກໍວ່າມາຖາມມາໄຖ່ເບິ່ງເນາະ. ໂດຍ. ເລື່ອງ ຍົກເຮືອນຍົກຊານນີ້ແຫຼະພີ່ນ້ອງເອີຍເນາະ ງົບເຮັດຍົກເຮືອນຍົກຊານ ແລ້ວກະຄັນວ່າຈັ່ງໃດກະຊິຖາມໄຖ່ທາງບ່າວໄລອີກເທື່ອໜຶ່ງເນາະ ວ່າຊິເປັນຈັ່ງໃດພີ່ນ້ອງເອີຍເນາະ ງົບປະມານ ຄັນວ່າເປັນຈັ່ງໃດກໍຈັ່ງຊິແຈ້ງເພີ່ມເຕີມອີກເນາະ. ໂດຍ. ເພາະວ່າເພື່ອຊິເຮັດແລ້ວເຮືອນໝ່ອງເປັນຫຼັງນີ້ກໍຖືວ່າເຕີບໜຶ່ງຢູ່ໄດ໋ພີ່ນ້ອງເອີຍເນາະ ກໍຄືໄມ້ຄືຫຍັງນີ້ກໍມີແລ້ວເນາະ ຍັງແຕ່ຄ່າຊຸມຄ່າສ້າງຍົກຍໍຂຶ້ນບາດນີ້ເນາະ. ໂດຍ. ເສົາເພິ່ນກໍໃຫຍ່ຊ້ຳ ຍົກຜູ້ດຽວບໍ່ໄດ້ເດ້. ເສົາມີແຕ່ອັນໃຫຍ່ໆຊ້ຳພີ່ນ້ອງເອີຍ ອ້າຍເນາະ. ເອົາ ສຳລັບມື້ນີ້ບ່າວແສນບໍ່ໄດ້ຊື້ອີ່ຫຍັງມາຝາກມາຕ້ອນນ້ອງເພິ່ນດອກ ບໍ່ໄດ້ມີອັນອີ່ຫຍັງໃດພີ່ນ້ອງເອີຍເນາະ. ບໍ່ໄດ້ມີອັນຂະໜົມຂະໜົມມາພີ່ນ້ອງເອີຍເນາະ. ບ່າວເອົາເງິນໃຫ້ເດີ. ໂດຍ ຂອບໃຈ. ໂດຍ ໂດຍ ເອົາລະ. ໂດຍ ຂອບໃຈ. ໂດຍ ໂດຍ ບໍ່ໄດ້ຊື້ກິນເດີ. ໂດຍ. ຄັນວ່າຊິຊື້ຂະຕົ້ມຂະໜົມມາກໍຈັກຊິຊື້ຫຍັງພີ່ນ້ອງເນາະ ຂະຕົ້ມຂະໜົມກໍມີແຕ່ເອົາເງິນໃຫ້ທາງນ້ອງໆເພິ່ນນັ້ນແຫຼະເນາະ ກໍມີບໍ່ຫຼາຍ ບ່າວກໍໄດ້ເນາະ. ໂດຍ. ບໍ່ໄດ້ຊື້ນ້ຳຊື້ໃນກິນເດີ. ໂດຍ. ຊື້ແນວກິນແຊບໆສູ່ກັນກິນ. ຄັນຊື່ວ່າຊື້ຫັ້ນຊື້ເຄື່ອງຊື້ຂອງນີ້ ຕ້ອງໄດ້ຍ່າງເຂົ້າໄປໃນບ້ານເພິ່ນບໍ່? ໂດຍ. ຕ້ອງໄດ້ຍ່າງເຂົ້າໄປໃນບ້ານເພິ່ນເນາະ. ໂດຍ. ອັນເພິ່ນ ເພິ່ນຢູ່ຢູ່ບໍ່ລະ? ເພິ່ນຢູ່ ຢູ່ ຢູ່ເນາະ. ໂດຍ. ເພິ່ນຢູ່ກັບໃຜແດ່ຢູ່ຫັ້ນ? ພໍ່ແມ່. ອໍ ພໍ່ແມ່ເພິ່ນຢູ່ຄົບເພິ່ນເລີຍບໍ່? ໂດຍ ຄົບ. ອໍ ເອົາ ມີແຕ່ຈັ່ງຊັ້ນແຫຼະ ບ່າວຊິໄປຫາເພິ່ນກ່ອນ. ໂດຍ. ເດີ ບ່າວໄປຫາເພິ່ນແລ້ວກະຈັ່ງຈັກໜ້ອຍກະຊິກັບພີ່ນ້ອງເອີຍເນາະ. ໂດຍ. ຢູ່ໃກ້ກັນເພິ່ນກະໄດ້ ທັງນ້ອງຕັນ ນ້ອງອຶ່ງ ພີ່ນ້ອງເອີຍເນາະ. ເອົາ ດີໃຈນຳເດີເນາະ ໂດຍ ຊິໄດ້ເຮືອນໄດ້ຊານໃໝ່ ໝ່ອງຢູ່ໝ່ອງເຊົາໃໝ່ ແລ້ວກະ ແຕ່ວ່າເລື່ອງງົບກໍຍັງບໍ່ທັນໄດ້ພໍດອກພີ່ນ້ອງເນາະ ຄ່ອຍເຮັດໄປເລື້ອຍໆເນາະ. ໂດຍ. ມີສ່ຳໃດກໍເຮັດໄປສ່ຳນັ້ນ ເພິ່ນກໍໄດ້. ເອົາ ຢູ່ດີມີແຮງ. ໂດຍ. ສະບາຍດີປ້າລຸງກ່ອນ. ໂດຍ ໂດຍ. ເອົາ ພີ່ນ້ອງເອີຍ ມາ ມາໃຫ້ບ່າວມາ ຢູ່ບ່າວໄປຫານ້ອງຫຍັງເກາະ ຊື່ເພິ່ນນະ? ນ້ອງເຈມ. ນ້ອງເຈມກ່ອນເດີ. ໂດຍ. ໂດຍ ໂດຍ ເອົາ ອຳລາໄປກ່ອນພີ່ນ້ອງເອີຍ ທາງນ້ອງໆເພິ່ນຜູ້ໃດໄປ ຄືວ່າແຫຼະ ເພິ່ນກໍບໍ່ໄດ້ເຮັດຫຍັງດອກ ຍາມຕອນແລງໆ ພີ່ນ້ອງເອີຍເນາະ. ນີ້ແຫຼະ ໄມ້ຕອກພີ່ນ້ອງເອີຍ ແປ້ນກໍມີແລ້ວເນາະ ແປ້ນນີ້ໜາເຕີບຢູ່ເດ້ ອາດຈະເປັນແປ້ນປູພີ່ນ້ອງເອີຍເນາະ ເພິ່ນກໍຊອຍມາ ມາໂຮມກັນໄວ້. ໂຕນີ້ກໍໄມ້ຫຼອນ ໄມ້ຈິກຫຼອນເດ້ນີ້ ມີແຕ່ໄມ້ແກ່ນໆ ພີ່ນ້ອງເອີຍ ເພິ່ນເອົາມາເຮັດນີ້ກໍໄດ້ເນາະ ຖືວ່າຄັກຢູ່. ເອົາ ອຳລາໄປກ່ອນພີ່ນ້ອງເອີຍເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ຜິດພາດຈັ່ງໃດກໍຂໍໂທດຂໍອະໄພ ມື້ນີ້ກໍບໍ່ມີຫຍັງພີ່ນ້ອງເອີຍເນາະ ທາງເຮົາກໍມາຖາມໄຖ່ ຫຼືວ່າອັບເດດຊີວິດການເປັນຢູ່ເພິ່ນເນາະ ແລ້ວກໍມາຖາມໄຖ່ເລື່ອງງົບເຮັດເຮືອນເຮັດຊານເພິ່ນແຫຼະ ວ່າມີຫຍັງແດ່ແລ້ວຊີ້ນະເນາະ. ທາງເຮົາກໍບໍ່ມີດອກ ແຕ່ວ່າຖາມເພື່ອວ່າໃຫ້ພີ່ນ້ອງເພິ່ນຮັບຮູ້ນຳຊີ້ນະເນາະ. ເອົາ ລຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ຊິໄປຫາທາງນ້ອງເພິ່ນກ່ອນເນາະ. ສະບາຍດີ ສະບາຍດີພີ່ນ້ອງເອີຍເນາະ.